ສະບາຍດີເນາະ ມາພົບກັນອີກແລ້ວ. ຄລິບນີ້ກໍຊິມາສອນເນາະ ຂຽນໂປຣແກຣມໃນພາສາ VB.NET ເນາະ ກໍຄືປ້ອງກັນບໍ່ໃຫ້ບັນທຶກລະຫັດຊ້ຳກັນໃນຖານຂໍ້ມູນເນາະ. ໂຕນີ້ເຫັນນັກຮຽນເຮົາຫຼາຍຄົນທີ່ວ່າສົງໄສເນາະ ແລ້ວກໍຖາມມາ. ດຽວມາເລີ່ມກັນເລີຍ. ໂຕນີ້ກໍໃຫ້ເຂົ້າມາ SQL ກ່ອນເນາະ ຈະມາສ້າງຖານຂໍ້ມູນ ແລ້ວກໍສ້າງ table ກ່ອນ. ລັອກອິນເຂົ້າໄປ. ດຽວເຮົາມາສ້າງຖານຂໍ້ມູນເນາະ ກໍມີແຕ່ຄລິກຂວາ ກົດ New Database ໂຕນີ້ຊິຕັ້ງຊື່ວ່າ My Database ເນາະ ຫຼືໃຜຢາກຕັ້ງຈັ່ງໃດກໍໄດ້ເນາະ ສຸດແລ້ວ. ຫຼັງຈາກນັ້ນກົດໂອເຄ. ກໍຊິໄດ້ຖານຂໍ້ມູນມາເນາະ. ຕໍ່ມາເຮົາຈະມາສ້າງ table ໃສ່ ກໍໃຫ້ຄລິກຂວາເນາະ New Table. ໂຕນີ້ຈະເຮັດເປັນ table ພະນັກງານເນາະ ກໍຄື Employee. ເຮົາຊິເອົາປະມານສາມ field ເນາະ. ເຊັດບ່ອນນີ້ເປັນ primary key ເນາະ. ຫຼັງຈາກນັ້ນກົດບັນທຶກເນາະ ກົດ save ຕັ້ງຊື່ວ່າ TBL Employee. ຮຽບຮ້ອຍເນາະ. ຕໍ່ມາກໍຊິມາສ້າງໂປຣເຈັກໃນ Visual Studio ເນາະ ກໍເປີດຂຶ້ນມາເລີຍ. ໂຕນີ້ກໍໃຫ້ກົດ New Project. ເລືອກເອົາໂຕນີ້ Windows Form Application ແລ້ວໂຕນີ້ກໍຊິມາໃສ່ຊື່ໂປຣເຈັກເຮົາ. ໃສ່ວ່າ Check Duplicate ເນາະ. ຕັ້ງຊື່ໂປຣເຈັກຕາມນີ້ເນາະ Check Duplicate Data. ຮຽບຮ້ອຍເນາະ. ຕໍ່ມາກໍໃຫ້ເອົາ text box ອອກມາ. ຖ້າກ່ອນແປັບໜຶ່ງເນາະ ມັນກຳລັງໂຫຼດ Toolbox ຢູ່. ເອົາ text box ອອກມາສາມອັນເນາະ. ໂຕນີ້ກໍຄືລະຫັດພະນັກງານເນາະ ເອົາໄວ້ປ້ອນລະຫັດພະນັກງານ, ໂຕນີ້ປ້ອນຊື່, ໂຕນີ້ປ້ອນທີ່ຢູ່. ບ່ອນນີ້ເຂົ້າມາ Property ເນາະ ເຮົາຈະມາເລືອກເອົາ Multi Line ເຊັດເປັນ True ເນາະ. ຫຼັງຈາກນັ້ນກໍກົດລາກອອກມາ ກໍຄືໃຫ້ມັນມີຂະໜາດໃຫຍ່ໜ້ອຍໜຶ່ງ. ຕໍ່ມາໃຫ້ລາກ Label ອອກມາເນາະ ສາມອັນ ຫຼືວ່າເອົາອອກມາອັນດຽວກໍໄດ້ເນາະ Ctrl C Ctrl V ກໍຄື Copy Paste ເລີຍ. ຊິຕັ້ງຊື່ເປັນພາສາອັງກິດເນາະ ບໍ່ໄດ້ຕັ້ງເປັນລາວດອກ. ໃຜຢາກຕັ້ງເປັນລາວກໍໃຫ້ຕັ້ງເອງເນາະ. ອັນນີ້ຕົວຢ່າງເຮົາຊິເຮັດເປັນ field ພາສາອັງກິດເລີຍ. ຕັ້ງວ່າ address ເນາະ ໃສ່ text ຂອງມັນເປັນ address. ແລ້ວກໍປັບໃຫ້ມັນເຊິ່ງໆກັນໜ້ອຍໜຶ່ງ. ໂອເຄ ຫຼັງຈາກນັ້ນກໍໃຫ້ມາ ຂໍອະໄພເນາະ ຕົວນີ້ກໍລຶບຖິ້ມກ່ອນ. ຕໍ່ມາໃຫ້ຕັ້ງຊື່ເນາະ ເທັກບັອກ. ຂໍຍືດອອກໜ້ອຍໜຶ່ງ. ໂຕນີ້ຕັ້ງຊື່ວ່າ txt emp code ເນາະ ກໍຄືລະຫັດພະນັກງານນັ້ນແຫຼະເນາະ. ໂຕຕໍ່ມາກໍ txt emp name txt address ເນາະ. ແລະ ຫຼັງຈາກນັ້ນໃຫ້ເອົາບັດຕອນອອກມາອັນໜຶ່ງ. ໂຕນີ້ເຮົາຈະເຮັດເປັນປຸ່ມເຊບເນາະ. ໂຕນີ້ກໍຕັ້ງຊື່ເປັນ btn save ເນາະ. ບ່ອນເທັກນີ້ກໍໃຫ້ປ່ຽນເປັນວ່າເຊບ. ຫຼັງຈາກນັ້ນກໍດຶງ data grid view ອອກມາເນາະ. ເຮົາຈະເອົາໄວ້ໂຊຂໍ້ມູນ. ບ່ອນນີ້ກໍຍືດອອກມາໜ້ອຍໜຶ່ງ. ໂອເຄ ລຽບຮ້ອຍເນາະ. ຕໍ່ມາເຮົາຈະມາເຊື່ອມຕໍ່ຖານຂໍ້ມູນກ່ອນ ຫຼືວ່າຣັນເບິ່ງກ່ອນກໍໄດ້. ເອົາ ກົດສະຕາດ. ລຽບຮ້ອຍແລ້ວ ໄດ້ຟອມປ້ອນຂໍ້ມູນມາແລ້ວ. ຕໍ່ມາເຊື່ອມຕໍ່ຖານຂໍ້ມູນເນາະ. ດຽວເຮົາມາສ້າງ view module ເອົາເນາະ. ຄລິກຂວາໃສ່ໂປຣເຈັກເຮົາເນາະ ເຂົ້າ add ແລ້ວກໍເລືອກໂມດູນເນາະ. ໃຜຢາກຕັ້ງຈັ່ງໃດກໍໄດ້ເນາະ ຕັ້ງຊື່ ອັນນີ້ຊິປະໄປຕາມນີ້ເລີຍ ກໍຄືໃສ່ໂມດູນ 1 ໄປເລີຍເນາະ. ກົດ add import ນະ system.data.sql client. ໂຕນີ້ເຮົາຈະຂຽນເຊື່ອມຕໍ່ກັບ SQL ເນາະ ກໍຕ້ອງໄດ້ import ມັນເຂົ້າມາເນາະ. Friend con ອັນນີ້ເຮົາປະກາດຕົວປ່ຽນເນາະ as new SQL connection ເນາະ friend cmd as new SQL command. Adapter ເນາະ as new SQL data adapter. ຕໍ່ມາກໍຄືເຮົາຈະມາສ້າງ sub ເນາະ ກໍຄືເປັນໂຕທີ່ໃຊ້ໃນການເຊື່ອມຕໍ່ເນາະ. ກໍຄື public sub connection ເນາະ con ເທົ່າກັບ new SQL ໃສ່ເປີດປິດວົງເລັບກ່ອນ. ໂຕນີ້ເຮົາຈະມາໃສ່ con.open ເຮົາຈະມາຂຽນໂຕ connection string ໃສ່ນີ້ເນາະ dim con str as string ເນາະ ເທົ່າກັບ data source ເທົ່າກັບ ຕາມດ້ວຍຊື່ເຊີເວີເນາະ. ຖ້າບໍ່ຈື່ກໍຄືເຂົ້າມາ SQL ແລ້ວກໍມາເບິ່ງຊື່ເຊີເວີແມ່ນຫຍັງເນາະ ຫຼືກົດໃສ່ນີ້ ແລ້ວກະ copy ມາ ໃສ່ຈ້ຳຈຸດເນາະ initial catalog ເນາະ ເທົ່າກັບຊື່ຖານຂໍ້ມູນເຮົາແມ່ນຫຍັງ ຖ້າບໍ່ຈື່ກໍມາເບິ່ງອີກ my database ເນາະ ກະ copy ມາ ຈ້ຳຈຸດເນາະ. ໂຕນີ້ເຮົາໃສ່ integrated security ເທົ່າກັບ true. ມາບ່ອນນີ້ໃຫ້ໃສ່ con str ເນາະ. ໂຕຕໍ່ມາເຮົາຈະມາສ້າງໂຕ sub ໃນການປິດການເຊື່ອມຕໍ່ເນາະ ຄືເປີດແລ້ວກໍຕ້ອງປິດ. Close connection con ເທົ່າກັບ new SQL connection ເນາະ con str con dot close ລຽບຮ້ອຍ. ສິ່ງທີ່ຕ້ອງເຮັດຕໍ່ມາກໍຄື ດຶງຂໍ້ມູນມາໂຊໃສ່ນີ້ກ່ອນເນາະ. ເຖິງວ່າຂໍ້ມູນໃນຖານຂໍ້ມູນມັນຈະຍັງບໍ່ມີເນາະ ກະຢ່າມັນ ເຮົາຈະດຶງມາໂຊກ່ອນ. ຕົວນີ້ກໍໃຫ້ຄລິກຂວາເນາະ ເຂົ້າ View Code. ຕົວນີ້ກໍຕ້ອງ Import ເຂົ້າມາກ່ອນ. ຫຼັງຈາກນັ້ນເຮົາກໍມາສ້າງ sub ອີກຕົວໜຶ່ງເນາະ ກໍຄືຕົວໂຊຂໍ້ມູນ private sub show data ໃສ່ try catch ໄວ້ເນາະ ເວລາ error ກໍໃຫ້ມັນທວງ message ອອກມາ. ອັນນີ້ເຮົາກໍພິມໃສ່ວ່າ connection connection ນີ້ແມ່ນຊື່ຂອງ sub ທີ່ເຮົາໄດ້ສ້າງໄວ້ແລ້ວນະ ຄືພວກນີ້ເນາະ ເປີດແລ້ວກໍຕ້ອງມີການປິດເນາະ ເປີດການເຊື່ອມຕໍ່ແລ້ວກໍຕ້ອງປິດ. ແລ້ວຫຼັງຈາກນັ້ນເຮົາຈະມາຂຽນໂຄດຢູ່ທາງໃນນີ້ ກໍ dim ເນາະ SQL as string ເຊັດໃຫ້ມັນເລີ່ມຕົ້ນດ້ວຍຄ່າວ່າງກ່ອນເນາະ ແລ້ວກໍ SQL ເທົ່າກັບ select ທັງໝົດເນາະ ໃສ່ເຄື່ອງໝາຍດາວ ຈາກ TBL employee CMD as new CMD ເທົ່າ new ເນາະ SQL command SQL ແລ້ວກໍ connection adapter ເທົ່າກັບ new SQL data adapter ເນາະ ຕາມດ້ວຍ CMD. ຫຼັງຈາກນັ້ນກໍປະກາດຕົວປ່ຽນຂຶ້ນມາຕົວໜຶ່ງ dim ເນາະ DS as new dataset adapter dot fill DS ເນາະ if DS dot table 0 dot row dot count ເນາະ ຕົວນີ້ເຮົາຈະມາກວດສອບເບິ່ງກ່ອນວ່າ ຂໍ້ມູນໃນຖານຂໍ້ມູນມັນມີບໍ່. ຖ້າມັນມີກໍຈຶ່ງໃຫ້ມັນເອົາຂໍ້ມູນນັ້ນມາຍັດໃສ່ Data Grid View ເນາະ ຖ້າມັນບໍ່ມີກໍແລ້ວໄປ. Data Grid View 1 dot data source ເທົ່າກັບ DS dot table 0 ລຽບຮ້ອຍເນາະ. ຕໍ່ມາເຮົາຈະເອົາ sub ຕົວນີ້ມາໂຊໃນ form load ເນາະ ເຮົາກໍມີແຕ່ມາໜ້າ form ພີ້ແຫຼະ ແລ້ວກະ double click ເຂົ້າໄປເນາະ ຈະໄດ້ event form load ຂຶ້ນມາ. ຕົວນີ້ກໍໃຫ້ຂຽນໃສ່ວ່າ show data. ດຽວເຮົາ run ເບິ່ງເລີຍ. ຕອນນີ້ມັນຍັງບໍ່ມີຂໍ້ມູນເທື່ອເນາະ ມັນເລີຍບໍ່ໄດ້ໂຊຫຍັງຂຶ້ນມາ. ຫຼັງຈາກນັ້ນເຮົາຈະມາເຮັດຕົວນີ້ ກໍຄືຕົວ save ຂໍ້ມູນລົງຖານຂໍ້ມູນເນາະ ກໍໃຫ້ double click ເຂົ້າມາ. ຕົວນີ້ກໍໃສ່ try catch ເຂົ້າໄປຄືເກົ່າ. ຄັນມີການ error ກໍໃຫ້ແຈ້ງເຕືອນດ້ວຍ message ເນາະອອກມາ. ຕົວນີ້ດຽວເຮົາຈະມາເຊັກເບິ່ງກ່ອນວ່າ ລະຫັດທີ່ເຮົາຊິບັນທຶກເຂົ້າໄປນັ້ນເນາະ ມັນມີໃນຖານຂໍ້ມູນແລ້ວບໍ່ເນາະ. ຖ້າມັນມີກໍຄືໃຫ້ມັນທວງ message ອອກມາວ່າລະຫັດນີ້ມີແລ້ວເນາະ ແລ້ວກະບໍ່ໃຫ້ຄ່າມັນບັນທຶກລົງໄປໃນຖານຂໍ້ມູນ. ຖ້າມັນຍັງບໍ່ມີ ບາດນີ້ກໍໃຫ້ມັນບັນທຶກເຂົ້າໄປຕາມປົກກະຕິເນາະ. ວິທີກະໃສ່ connection ເຂົ້າໄປຄືເກົ່າເນາະ. ບ່ອນນີ້ກະ code connection dim SQL as string ເນາະ ເທົ່າກັບຄ່າວ່າງ SQL ເທົ່າກັບ ເຮົາຈະມາກວດສອບເນາະ ກວດສອບລະຫັດກ່ອນວ່າມີໃນຖານຂໍ້ມູນແລ້ວບໍ່. ກະໃຊ້ຄຳສັ່ງ select ເນາະ from TBL employee ເນາະ where emp code ເນາະ ເທົ່າກັບຕົວປ່ຽນ emp code ບໍ່ແມ່ນຕົວປ່ຽນ ເປັນ parameter ເນາະ. ຕົວນີ້ເຮົາໃສ່ຫຍັງກໍໄດ້ ບໍ່ມີບັນຫາ. ຕໍ່ມາກໍມາຂຽນໂຄດຈັ່ງຊີ້ cmd ເທົ່າກັບ new SQL command ເນາະ ກໍ SQL ແລ້ວກໍ connection cmd.parameter.addWithValue ເນາະ ເປີດປິດວົງເລັບ. ໂຕນີ້ກໍໃຫ້ກັອບເອົາຊື່ພາຣາມິເຕີເຮົາມາພາສໃສ່ ແລ້ວກໍຕາມດ້ວຍບ່ອນທີ່ເຮົາຊິເອົາຄ່າໄປເຊັກຫັ້ນ ເອົາມາຈາກໃສເນາະ ເອົາມາຈາກ text box ນີ້ empcode.text adapter ເນາະ ເທົ່າກັບ new SQL data adapter. ໂຕນີ້ເຮົາກໍເອົາ cmd ເຂົ້າມາ ປະກາດຕົວປ່ຽນກ່ອນ dim ds as new dataset ເນາະ new dataset. ຕໍ່ມາເນາະ ເຮົາກໍໃສ່ວ່າ adapter.fill ds ເອົາຄ່າຈາກ adapter ນີ້ເນາະ ໄປຍັດເຂົ້າໃນ dataset ອີກເທື່ອໜຶ່ງ. ຕໍ່ມາເຮົາຈະມາກວດສອບວ່າ ຂໍ້ມູນໃນ dataset ນັ້ນມັນມີບໍ່ເນາະ ກໍຄືຂໍ້ມູນທີ່ເຮົາເອົາໄປ select ຫຍັງມາລຽບຮ້ອຍແລ້ວ ແຕ່ເຮົາຈະມານັບອີກເທື່ອໜຶ່ງວ່າມີຂໍ້ມູນບໍ່. ແລ້ວກໍ if ds.table0.row.count ເນາະ ຫຼາຍກວ່າ 0 ຄວາມໝາຍກໍຄືວ່າ ມັນຈະເອົາລະຫັດທີ່ເຮົາປ້ອນເຂົ້າໄປຈາກ text ຕົວນີ້ເນາະ ໄປເສີດ ຖ້າມັນມີຂໍ້ມູນແນ່ນອນເນາະ ລາຍການທີ່ມັນຈະສະແດງຫັ້ນ ມັນຕ້ອງຫຼາຍກວ່າ 0 ແນ່ນອນເນາະ ກໍຄືວ່າມັນມີຄ່າແລ້ວ. ເຮົາຈະໃຫ້ມັນໂຊ message ອອກມາວ່າ message box.show ເນາະ ໃສ່ເປັນລາວຊະຕົວນີ້ ໃສ່ວ່າມີລະຫັດນີ້ແລ້ວເນາະ ໃນຖານຂໍ້ມູນ. ຖານຂໍ້ມູນ ກະລຸນາກວດສອບ ຈຸດເນາະ title ຂອງ message ຫັ້ນຊິໃສ່ຫຍັງກໍໃສ່ວ່າແຈ້ງເຕືອນກໍໄດ້. ຈຸດເນາະ ຕົວນີ້ເຮົາໃສ່ message box button ກໍຄືມີແຕ່ປຸ່ມໂອເຄຢ່າງດຽວເນາະ ກໍຄືບັດ icon ຂອງມັນເຮົາຈະໃສ່ເປັນ warning ຫຼື stop ກໍໄດ້ ແຕ່ຕົວນີ້ໃສ່ warning ຊະ ກໍຄືເປັນເຕືອນເນາະ ການເຕືອນ. ແລ້ວກະອີກຄຳສັ່ງໜຶ່ງເນາະ ກໍຄືຕົວນີ້ exit sub ເນາະ ກໍຄືຖ້າມັນມີລະຫັດນີ້ແລ້ວ ກໍຄືໃຫ້ມັນອອກຈາກຄຳສັ່ງນີ້ໄປເນາະ ກໍຄືມັນຈະບໍ່ເຮັດວຽກຕໍ່ແຫຼະ ມັນກະຍົກເລີກໄປເລີຍ. ແລ້ວເຮົາຈະມາຂຽນຢູ່ນີ້ບັດນີ້ ຫຼືວ່າຈະມາໃສ່ else ຢູ່ນີ້ກໍໄດ້ເນາະ else ນີ້ກໍໄດ້ ເອົາ if else ເລີຍເນາະ. ຖ້າເງື່ອນໄຂມັນເປັນຈິງເນາະ ມັນກໍມາເຮັດວຽກຕົວນີ້. ຖ້າມັນບໍ່ເປັນຈິງ ກໍຄືຖ້າລະຫັດມັນບໍ່ມີໃນຖານຂໍ້ມູນ ກໍໃຫ້ມັນບັນທຶກລົງໃໝ່ເນາະ ກໍ dim ບໍ່ໃສ່ກໍໄດ້ ກໍໃສ່ SQL ຕາມປົກກະຕິກໍໄດ້ insert into tbl employee ເນາະ field ທີ່ເຮົາຈະບັນທຶກມີ field ໃດແດ່ ກໍຂຽນໃສ່ emp code ເນາະ emp name ຈຸດ ແລ້ວກະ address SQL ເນາະ ຕາມດ້ວຍເຄື່ອງໝາຍ and ແລ້ວກະເທົ່າກັບ value ເນາະ. ຕົວນີ້ກໍໃຫ້ໃສ່ parameter ເຂົ້າໄປ ກໍໃສ່ emp code emp name ແລ້ວກະ address cmd ເທົ່າກັບ new SQL command cmd.parameter.add with value ກໍໃສ່ emp code ເຂົ້າໄປກ່ອນ. ອັນນີ້ເຮົາກໍຕ້ອງໃສ່ຕາມລຳດັບເນາະ ນີ້ເຮົາລຽງຕົວໃດຂຶ້ນກ່ອນ ເຮົາກໍຕ້ອງໄດ້ໃສ່ຕົວນັ້ນກ່ອນ .text ຕໍ່ມາເນາະ cmd.parameter.add with value ຕໍ່ມາຫຍັງ emp name .txt emp name .text ຕໍ່ ຕໍ່ມາ cmd.parameter.addWithValue address ເນາະ txt address.text ຕົວນີ້ກໍຄື cmd.executeNonQuery ກໍຄືໃຫ້ມັນໄປປະມວນຜົນເນາະ ປະມວນຜົນຄຳສັ່ງນີ້. ຫຼັງຈາກນັ້ນເນາະ ກໍໃຫ້ມັນເອີ້ນໃຊ້ sub show data ເນາະ ເພື່ອໂຫຼດຂໍ້ມູນຂຶ້ນມາເບິ່ງ. ດຽວເຮົາມາລອງເລີຍ. ຖ້າມັນບັນທຶກແລ້ວເນາະ ຕື່ມກ່ອນໜ້ອຍໜຶ່ງ ກໍຄື txt.clear ເນາະ ກໍຄື clear text box ນີ້ໄປ. ໂອເຄ ດຽວມາລອງກ່ອນ. ຕົວຢ່າງປ້ອນລະຫັດ 001 ເນາະ ຊື່ ແກ້ວອຸດອນ ທີ່ຢູ່ ຄຳຮຸ່ງເນາະ. ລະຫັດ 001 ແນ່ນອນມັນຍັງບໍ່ມີໃນຖານຂໍ້ມູນ. ດຽວເຮົາມາເບິ່ງຢູ່ table ເຮົາກໍໄດ້. ວ່າງເນາະ ຍັງບໍ່ມີຂໍ້ມູນຫຍັງຈັກອັນ. ເຮົາກົດ save ປຶບ ລົງແລ້ວແມ່ນບໍ່ເນາະ 001 ລົງແລ້ວ. ແຕ່ວ່າຖ້າເຮົາຢາກປ້ອນ 001 ອີກ ຕົວຢ່າງ 001 ຕົວນີ້ເຮົາມາໃສ່ຊື່ຜູ້ອື່ນຊະ ຕົວຢ່າງວ່າ hacker ທີ່ຢູ່ USA ຕົວຢ່າງເນາະ ກົດ save ປຶບ ແນ່ນອນເນາະ ມັນເຕືອນຂຶ້ນມາເລີຍວ່າ ມີລະຫັດນີ້ແລ້ວໃນຖານຂໍ້ມູນເນາະ ກະລຸນາກວດສອບກ່ອນ. ໃນຄວາມເປັນຈິງກໍມີອີ່ຫຼີເນາະ 001 ເຫັນບໍ່? ມັນກໍຈະບັນທຶກລົງຖານຂໍ້ມູນບໍ່ໄດ້ເນາະ. ເອົາຕົວຢ່າງເຮົາມາປ່ຽນເປັນ 002 ເດ້ບັດນີ້ ປຶບ ກົດ save ເນາະ ລຽບຮ້ອຍ ເຫັນບໍ່? ອັນນີ້ກໍເປັນເທັກນິກງ່າຍໆເນາະ ໃນການຂຽນໂປຣແກຣມ. ພວກນີ້ກໍຈຳເປັນເນາະ ຕ້ອງໄດ້ໃຊ້. ເບິ່ງຂໍ້ມູນໃນຖານຂໍ້ມູນເນາະ ກໍເຂົ້າມາແລ້ວ ລຽບຮ້ອຍເນາະ. ຄລິບນີ້ກໍຄືຊິໝົດເທົ່ານີ້ແຫຼະ. ແລ້ວກໍຝາກເວັບໄຊລາວສະມາດຊອບແມ່ນເນາະ ໄປແວ່ໆເບິ່ງແດ່ກໍໄດ້ດອກ. ດຽວຊິເຮັດເວັບໃໝ່ຢູ່ເນາະ ເຮັດເວັບໃໝ່ຢູ່ ຕອນນີ້ກຳລັງຊິອັບໂຫຼດຂຶ້ນນັ້ນແຫຼະ. ດຽວຕິດຕາມກັນໄດ້. ຄລິບນີ້ກໍຈົບເທົ່ານີ້ເນາະ ຂໍຂອບໃຈ.